ວ່າຊັ້ນສາ ຖາມໃນການຮ່ຳການຮຽນແຫຼະ ທາງລູກສາວວ່າຢາກຮຽນຢູ່ວ່າຊັ້ນ ແຕ່ວ່າຕິດ ຢາກຮຽນ ເພິ່ນຢາກຮຽນ ຕິດຕົງທີ່ວ່າບໍ່ມີເງິນຊື້ເສື້ອຜ້າໜ້າແພ ແລ້ວກໍ ມີເງິນເດີນທາງ ຄືເວົ້າເດີນທາງນັ້ນ ຍື່ນຄ່າເທີມຄ່າຫຍັງເຂົາເດ້ເນາະ ເປີດໃໝ່ ແມ່ນ ຄ່າຊຸດຄ່າຫຍັງ ໂອ້ ຫຼາຍ ແມ່ນ ນັ້ນແຫຼະ ກໍຈັ່ງວ່ານະ ເປັນຕາຊິໄດ້ເຂົ້າຢູ່ບໍ່ ລູກສາວສອງຄົນປີນີ້? ແຕ່ວ່າຄັນຖືວ່າພໍ່ໃຫຍ່ໃຈດີເພິ່ນນັ້ນກໍໄດ້ເຂົ້ານະ ເພາະວ່າລູກກໍຢາກຮຽນຕໍ່ຢູ່ແລ້ວ ເຂົາຢາກເປັນຄູເປັນຄັນບໍ່ໄດ້ ຄວາມຝັນ ຄວາມຝັນແມ່ນບໍ່? ແມ່ນ ເປັນຄູເປັນອາຈານສອນເພິ່ນວ່າ ເອົາ ເຮົາຖາມຍ້ອນໜ້ອຍໜຶ່ງ ຖ້າສົມມຸດວ່າທາງທີມງານເຮົາຍັງບໍ່ທັນເຂົ້າມາ ຫຼືວ່າຍັງບໍ່ທັນພົບແຕ່ພໍ່ແຕ່ເຮົານີ້ ຜູ້ເປັນພໍ່ຄືທາງເຈົ້ານີ້ ຊິເປີດເທີມລູກຊິຮຽນນັ້ນນີ້ ຊິເຮັດແນວໃດ? ຈັ່ງວ່ານີ້ມັນບໍ່ມີເງິນກໍຄືວ່າມັນກໍບໍ່ໄດ້ເຂົ້າ ຄືເວົ້ານັ້ນແຫຼະ ເຮົາສົ່ງນັ້ນສົ່ງນີ້ ມັນຈັກຊິເອົາເງິນມາໃສຫັ້ນນະ ຫາເງິນໄດ້ມື້ 40 50 ຊື້ເຂົ້າມາກິນຊະ ວິດທາງໜຶ່ງຊະບັດນີ້ ຊັກໜ້າວິດຫຼັງ ແມ່ນ ຊັກຫຼັງວິດໜ້າ ແມ່ນ ໂອ້ຍ ພໍ່ກໍຄຶດອຸກໃຈ ມື້ຄືນນອນບໍ່ຫຼັບ ນ້ຳຕາໄຫຼ ຄຶດນຳລູກ ຄຶດນຳລູກ ໄດ້ແບບໃດດີນະ. ໂຕ ເຕົາຖ່ານແລ້ວພີ່ນ້ອງເອີຍ ຄັກແນ່ດີບາດນີ້ ໃຫຍ່ຄັກໃຫຍ່ແນ່ດີ ແຕ່ວ່າເປັນເຕົາຮ້າງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີ FC ເບິດສູ່ຜູ້ສູ່ຄົນເນາະ ພົບເຈີກັນ ພໍດີທາງບ່າວຕູນຈະເຂົ້າມາຫາທາງພໍ່ນ້ອງຂາຍກອຍທັງສອງເນາະ ເຫັນເມຍລາວເວົ້າສູ່ຟັງວ່າ ເປັນຄົນບ້ານເກີດເມືອງນອນ ເປັນຄົນບ້ານຄົກປ່າຫວາຍວ່າຊັ້ນພີ່ນ້ອງເອີຍເນາະ ບ້ານດຽວກັນກັບເມຍບ່າວຕູນເອງເນາະ ດຽວບ່າວຕູນຈະເຂົ້າໄປຖາມເບິ່ງເພິ່ນອີກຮອບໜຶ່ງ ວ່າເປັນຈັ່ງໃດແດ່ເນາະ ຕັ້ງແຕ່ຕົ້ນວ່າຊັ້ນຊະເນາະ ເພາະວ່າລາວກໍເຄີຍມີຄອບຄົວມາກ່ອນຫັ້ນນະພີ່ນ້ອງ ກ່ອນຈະມາໄດ້ເມຍຄົນປັດຈຸບັນນີ້ເນາະ ບໍ່ຮູ້ວ່າລາວຊິຢູ່ບໍ່ລະບາດນີ້ພີ່ນ້ອງເອີຍ ພູດຄຸຍນຳລາວກ່ອນ ຈຸໄຟໜຶ້ງເຂົ້າໜຶ້ງນ້ຳເນາະ ເຮັດຢາກເຮັດກິນແມ່ນຢູ່ໝ່ອງນີ້ແຫຼະ ຢູ່ປ່າຢູ່ດອນເດ້ພີ່ນ້ອງ ຄ່ຳມານີ້ບ່າວຕູນວ່າບໍ່ຕ້ອງເວົ້າເຖິງເດ້ ເລື່ອງຍຸງເລື່ອງຫຍັງນີ້ເຕັມເນາະ ແຕ່ຍຸງນີ້ບໍ່ປານໃດດອກພີ່ນ້ອງ ຢ້ານອັນແບບວ່າງູຫັ້ນແຫຼະ ຂີ້ເຂັບໄປງອດເນາະ ອັນນີ້ຊິເປັນທີ່ນອນຜົວລາວວ່າຊັ້ນພີ່ນ້ອງເອີຍ ຢູ່ກະຕູບໂຕນີ້ເນາະ ນອນເຝົ້າ ຫຼືວ່າແຍກກັນຢູ່ ເຝົ້າເຄື່ອງເຝົ້າຂອງນີ້ແຫຼະວ່າຊັ້ນຊະເນາະ ແຕ່ວ່າເພິ່ນພັດບໍ່ຢູ່ບາດນີ້ພີ່ນ້ອງເອີຍ ຊິວ່າແນວໃດ ຈັກລາວໄປໃສບາດນີ້ ໂອ້ ລາວບໍ່ຢູ່ຊ້ຳເນາະ ໂອ້ຍ ເຮັດແນວໃດກັນບາດນີ້ພີ່ນ້ອງເອີຍ ບ່າວຕູນວ່າຈະພູດຄຸຍຖາມເພິ່ນກ່ອນຈັກນິດຈັກໜ້ອຍເນາະ ແຕ່ວ່າຮົກບໍ່ດີເດ້ພີ່ນ້ອງເອີຍ ປ້າ ຍອມຮັບເລີຍ ຍອມຮັບເລີຍ ເອົາ ຫຼັງຈາກທີ່ທາງບ່າວຕູນໄດ້ລົງຄລິບນັ້ນໄປເນາະພີ່ນ້ອງເນາະ ພີ່ນ້ອງເພິ່ນໃຫ້ຄວາມສົນໃຈຫຼາຍເນາະ ສຳລັບເຄສຂອງທາງນ້ອງໆເພິ່ນນີ້ພີ່ນ້ອງເອີຍ ໜ້າຊ່ວຍເຫຼືອວ່າຊັ້ນ ໜ້າຊ່ວຍເຫຼືອວ່າຊັ້ນ ແຕ່ໂຕນເຫັນແລ້ວຟັງເພິ່ນເລົ່າມານັ້ນພີ່ນ້ອງ ບ່າວຕູນກະຈັກເຊື່ອແນວໃດເນາະ ແຕ່ໂຕນຕົງທີ່ວ່າອັນນີ້ນະພີ່ນ້ອງ ແບບລູກໄປໂຮງຮຽນ ແລ້ວບັດນີ້ແຫຼະ ໝູ່ຮຽນນຳກັນ ໝູ່ຮຽນນຳກັນແຫຼະ ອັນນັ້ນເນາະ ໝູ່ຮຽນນຳກັນລຸ້ນໃຫຍ່ນະພີ່ນ້ອງ ປ.5 ແລະ ເວົ້າໃສ່ດູຖູກວ່າເປັນລູກຄົນຈົນ ລູກຂີ້ທຸກຂີ້ຍາກຈັ່ງຊີ້ນະພີ່ນ້ອງເນາະ ມັນໂດດ ລູກມາເລົ່າສູ່ແມ່ຟັງ ແລ້ວແມ່ໄດ້ຟັງແລ້ວ ມັນຕຳໃຈຜູ້ເປັນແມ່ນີ້ເນາະ ແລະ ໄຫ້ລາວກໍໄດ້ພີ່ນ້ອງ ຊິວ່າແນວໃດ ແຕ່ດູໂຕນ ໃສອັນຕາເຖົ້າເຈົ້າໄປທາງໃດນະ? ເບິ່ງຫັ້ນມາ ເບິ່ງດູ ເຈົ້າວ່າເຮົາເຄີຍເຫັນຢູ່ປະຈັກ. ໂອ້ຍ ໄປເຮັດຫຍັງຫັ້ນນະ ກັບກັບກັບກ້ອຍ ເຮັດຫຍັງນະ ກ້ອຍ? ລາວເຮັດຫຍັງຢູ່ຫັ້ນນະ? ຈັກ ມາເດີ ພວກທີ່ອັນນັ້ນເບິ່ງກ້ອງເບິ່ງແມ່ນຫັ້ນເພິ່ນ ນັ້ນເດ້ພີ່ນ້ອງເອີຍ ເອົາ ດຽວບ່າວຕູນຈະຖືໂອກາດຖາມເລີຍເນາະ ບໍ່ຮູ້ວ່າລາວຊິອັນນັ້ນນຳຢູ່ບໍ່ພີ່ນ້ອງເອີຍ ບ່າວຕູນຊິບອກຊື່ເມຍຂອງບ່າວຕູນໃຫ້ຟັງເນາະ ນີ້ເດ້ພີ່ນ້ອງ ເຮັດຫຍັງ? ບວບ ໂດຍ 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 ມາຊິເອົາໝາກບວບ ດູສູງເລີຍ ແງນໜ້າແງນຫຼັງ ແງນໜ້າແງນຫຼັງຢູ່ ໂດຍ ໂອ້ຍເນາະ ຊິໄດ້ກໍບໍ່ໄດ້ງ່າຍເດີ ເຈັບມືແດ່ປານນັ້ນ ມັນເຮັດຫຍັງກິນ ເຮັດຫຍັງກິນຫັ້ນນະ ມີຂົ້ວໝູເພິ່ນໃຫ້ ມາຈັກໜ້ອຍໜຶ່ງເນາະ ດຽວເຮົາພູດຄຸຍນຳທາງ ຂໍອະນຸຍາດເອີ້ນອ້າຍກໍແລ້ວກັນ ລາວກໍຍັງໜຸ່ມຢູ່ ກວ່າຊິວ່ານີ້ນະເນາະ ໂອ້ຍ ຖືກນ້ຳແຊບ ຍັງຄືຈັ່ງວ່າຄັກແນ່ແທ້ ມືກໍໄດ້ ອໍ ມັນເປື່ອຍ ມັນອັນນັ້ນ ໂອ້ຍ ຖືກນ້ຳ ນ້ຳກັດນະ ອັນນີ້ໃດ ແມ່ນ ເຈັບ ຄັກແນ່ດີຊະພີ່ນ້ອງເອີຍ ມື້ກ່ອນນະມັນເບັງຢູ່ນີ້ ໂອ້ຍ ກ່ອນຈະມາໃຫ້ ມືໃດ ແມ່ນ ເພື່ອເພິ່ນຊິລົງກໍບໍ່ໄດ້ງ່າຍເລີຍ ສອງສາມມື້ ເປັນຫຍັງຫຼັກໆເລີຍນີ້ນະ? ຫຼັກໆຄືປູນກັດ ປູນກັດ ແມ່ນ ກັດໜ້ອຍໆນັ້ນ ມັນເຊົາແລ້ວ ມັນແຫ້ງແລ້ວບັດນີ້ ເອົາມາລົງນ້ຳ ລ້າງມືລ້າງຫຍັງທຳມະດາແລ້ວ ແລ້ວຄັນ ແລ້ວເກົາບັດນີ້ ໂອ້ ບໍ່ນ້ຳຄັນກິນນະ ເກົາແລ້ວເບັງຂຶ້ນ ເບັງຂຶ້ນບັດ ເຊີຍໄປເລີຍບໍ່? ຄັນມັນເປື່ອຍໄປຈົນ ເພາະວ່າເຮົາຈັບພ້າຈັບມີດມັນດ້ານ ມັນກັດໄປເປື່ອຍໄປແບບນີ້ ເປັນໂລກຫຍັງກໍວ່າ ເນາະ ຄັກແນ່ອີ່ຫຼີສະບາດນີ້ ເຈັບ ເອົາ ຂໍອະນຸຍາດເດີ ທາງເຮົາຊື່ບ່າວຕູນເດີ ໂດຍ ເຮົາຊື່ບ່າວຕູນ ບ່າວຕູນເນາະ ໂດຍ ອັນວ່າຄື ຂໍອະນຸຍາດເອີ້ນອ້າຍຊະເນາະ ໂດຍ ໂດຍ ທາງອ້າຍຊື່ຈັ່ງໃດນະ? ຊື່ພົມວີເນາະ ຊື່ພົມມີ ວີ ວີ ຊື່ ພົມວີ ບຸ ພົມວີ ແມ່ນແລ້ວ ອັນເຫັນເມຍເຈົ້າເວົ້າສູ່ຟັງ ໂດຍ ວ່າບ້ານເຈົ້າ ບ້ານເກີດເມືອງນອນນີ້ດີ ແມ່ນ ເປັນຄົນບ້ານໂຄກ ບ້ານໂຄກປ່າຫວາຍ ໂຄກປ່າຫວາຍແມ່ນບໍ່? ແມ່ນແລ້ວ ໂຄກປ່າຫວາຍ ບ້ານເກີດເມືອງນອນແຫຼະ ແມ່ນບໍ່ອ້າຍ? ແມ່ນ ຕົວຈິງເລີຍແຫຼະ ເອົາ ຂໍອະນຸຍາດບາດນີ້ພີ່ນ້ອງເອີຍ ໂດຍ ດຽວເຂົ້າເລື່ອງເລີຍເນາະ ຢູ່ບ້ານໂຄກປ່າຫວາຍ ແຕ່ກ່ອນເລີຍນະ ອັນເຮົາຂໍອະນຸຍາດຖາມຍ້ອນຫຼັງໜ້ອຍໜຶ່ງເດີ ຖາມຍ້ອນຫຼັງໜ້ອຍໜຶ່ງ ຖາມໄດ້ ຖາມໄດ້ ແຕ່ກ່ອນນັ້ນ ທາງອ້າຍເຄີຍມີຄອບມີຄົວມາກ່ອນບໍ່? ກ່ອນຈະ ແມ່ນ ມີກັບເມຍຜູ້ນີ້ ແມ່ນ ມີມາແລ້ວ ມີມາແລ້ວ ໂດຍ ຄອບຄົວຄົນກ່ອນນັ້ນ ຄົນກ່ອນ ຢູ່ບ້ານໃດ? ຢູ່ບ້ານດົງນ້ອຍຫົວຄຳ ບ້ານດົງນ້ອຍຫົວຄຳ ແມ່ນ ແລະເປັນຈັ່ງໃດມາຈັ່ງໃດ ຄືຈັ່ງໄດ້ປະກັບຜູ້ນັ້ນ ຈັ່ງໄດ້ມາເອົາກັບຜູ້ນີ້? ມັນປະກໍແມ່ນ ບໍ່ປະກໍແມ່ນເນາະ ໂດຍ ແບບວ່າເມຍຕາຍປະ ເພິ່ນປ່ວຍ ເພິ່ນເປັນໂລກຫົວໃຈປິວ ເມຍຕາຍປະແລ້ວ ບາດນີ້ຄົນເພິ່ນຕາຍເນາະ ເປັນເຂີຍຊູ້ແມ່ນບໍ່? ຄົນຕາຍຜີຫຍັງກໍເພິ່ນວ່ານັ້ນ ແລ້ວເພິ່ນສົ່ງບາດນີ້ນະ ເພິ່ນສົ່ງແລ້ວກໍເລີຍມາຫາເຮັດນານຳນ້າສາວ ນ້າສາວມາຢູ່ສະຫວັນ ໂດຍ ມາເຮັດນານຳເພິ່ນໄດ້ປີໜຶ່ງ ໄດ້ປີໜຶ່ງ ແມ່ນ ເມຍຕາຍປະແລ້ວກໍມາເລີຍນະ ຕອນກັບເມຍເກົ່ານີ້ ອັນມີລູກມີເຕົ້ານຳກັນຢູ່ບໍ່? ເມຍເກົ່າມີລູກສາມຄົນ ລູກເຕົ້າໃຫຍ່ເບິດແລ້ວບໍ່? ໃຫຍ່ເບິດແລ້ວ ເຂົາໄປເຮັດວຽກເຮັດງານເບິດ ຜູ້ຜົວນີ້ກໍມີ ແຕ່ເຂົາກໍບໍ່ໄດ້ສືບທາງຂ່າວຫາພໍ່ດອກ ບໍ່? ເອົາມາແຕ່ນ້ອຍໆ ເຂົາກໍບໍ່ຢູ່ນຳ ມາຢູ່ບ້ານກໍໄດ້ ເພິ່ນບໍ່ຢູ່ນຳ ບໍ່ຢູ່ນຳ ເມືອຢູ່ນຳແມ່ເຖົ້າ ເມືອຢູ່ນຳແມ່ເຖົ້າແມ່ຕູ້ເພິ່ນພຸ້ນ ແມ່ນ ກັບນ້າບ່າວເພິ່ນ ບາດນີ້ແມ່ເຖົ້າແມ່ຕູ້ກໍເສຍ ບາດນີ້ເສຍແລ້ວບໍ່ຈັກແນວຊິວ່າ ຊວນລູກມາຢູ່ນຳກໍບໍ່ມາ ລູກກໍບໍ່ມາ ບໍ່ມາ ດຽວນີ້ເພິ່ນຢູ່ໃສຊະດຽວນີ້? ຢູ່ກຸງເທບ ຢູ່ກຸງເທບ ຢູ່ນຳເອື້ອຍ ເອື້ອຍຜູ້ຂອງຜົວຢູ່ນີ້ ຢູ່ກາລະສິນ ຜູ້ຂອງເອື້ອຍນະ ໂອ້ ພີ່ນ້ອງເອີຍ ແຕ່ທາງເຈົ້ານະ ມັນມາຢູ່ນຳເອື້ອຍບາດນີ້ ບາດນີ້ນະ ສ່ວນພໍ່ນີ້ບໍ່? ແມ່ນ. ມາຢູ່ນຳນ້າສາວ ມາເຮັດນາເນາະ. ຍັງຢູ່ນຳນ້າສາວ. ແມ່ນ ເຮັດນາ ນອນຢູ່ທົ່ງນາ ທົ່ງນາພຸ້ນແຫຼະ. ບັດນີ້ປັດຈຸບັນນີ້ກໍຜົວລາວເສຍ ບັດນີ້ຜົວຂອງນ້າສາວລາວເສຍ ແລ້ວເພິ່ນກັບເມືອຢູ່ບ້ານບັດນີ້. ໂດຍ. ແລ້ວອ້າຍນີ້ກໍບໍ່ໄດ້ເມືອບັດນີ້. ໂດຍ. ກໍເລີຍພໍ້ກັບຜູ້ນີ້ ຢູ່ກັບຜູ້ນີ້ເລີຍນະ. ແລ້ວເມຍປັດຈຸບັນນີ້ ລາວໄປໃສມາໃສຈັ່ງໄດ້ພໍ້ກັບເຈົ້າ? ໂອ້ ເພິ່ນໄປເຮັດວຽກຢູ່ໃສລະ ຢູ່ສວນຢູ່ຫຍັງລະ ເພິ່ນກັບມາ. ໂດຍ. ເພິ່ນຢູ່ນຳນ້າບ່າວເພິ່ນ ນ້າບ່າວເຮືອນນ້າບ່າວເພິ່ນຢູ່ນີ້ເດ້ ແຕ່ລາວຍັງບໍ່ເສຍ. ລາວເສຍແລ້ວນັ້ນນີ້. ບໍ່? ໂດຍ. ບັດນີ້ນ້າບ່າວເພິ່ນວ່າ ມຶງຊິເອົາບໍ່ຫຼານຂ້ອຍ ເພິ່ນວ່າ. ຖາມທາງເຈົ້າຫັ້ນບໍ່? ໂດຍ. ຂໍໂທດຄົນລາວເທິງເນາະ. ໂດຍ. ມຶງເຈົ້າຂ້ອຍກູນີ້ແຫຼະ. ມຶງຊິເອົາບໍ່ຫຼານຂ້ອຍ ເອົາແລ້ວ ຢູ່ໃສບໍ່? ໂອ້ຍ ມັນໄປກຸງເທບ ເພິ່ນວ່າ. ເພິ່ນເວົ້າອັນໃດ? ມື້ໃດເພິ່ນມາ? ອີກສອງສາມມື້ ເພິ່ນວ່າ. ໂດຍ. ຕ່າງເວົ້າຫຼິ້ນນຳກັນແດ່ນະ. ຕ່າງ ຮູ້ຈັກກັນເນາະ ຕ່າງເວົ້າຫຼິ້ນ ຮູ້ຈັກກັນ. ແມ່ນ. ບັດນີ້ລະ ພໍລູກໄດ້ 3 ເດືອນ ຫຼານສາວເພິ່ນມາບັດ. ໂດຍ. ເພິ່ນວ່າ 3 ມື້ເປັນ 3 ເດືອນນະ ມາແລ້ວ ຂ້ອຍເລີຍຖາມ ອັນນີ້ບໍ່ຫຼານສາວນະ? ແມ່ນ. ລາວລົງອາບນ້ຳໃນສ້າງນັ້ນເດ້. ໂດຍ. ຍ່າງໄປຫາ ມື້ແລງເດີ ມາສູ່ໄປກ້ານຂຽດ ເດືອນ 4 ເດືອນ 5 ກ້ານຂຽດນ້ອຍເນາະ. ຊ່ວງຮ້ອນໆເນາະ. ແມ່ນ. ໂດຍ. ເຮືອນນ້າສາວກໍຢູ່ແຄມໜອງຕົວນັ້ນເດ້. ພາກໄປນີ້ໄປບໍ່? ແມ່ນ. ບັດນີ້ຄ່ຳມາ 3 ໂມງ 4 ໂມງ ກິນເຂົ້າກິນນ້ຳແລ້ວ ກໍໄປໄລ່ຄວາຍມາຜູກ. ໂດຍ. ຄວາຍຂອງນ້າສາວມາຜູກ ຄ່ຳລົງ ຄ່ຳລົງ ວ່າບອກຫຼານນັ້ນ ຊິໄປອັນຫາຍິງໜູກັນເດີສູວ່າ. ຖືປືນແກັບພ້ອມເດ້. ໄປກໍຂຶ້ນໄປເຮືອນຜູ້ສາວພຸ້ນແຫຼະເນາະ. ແນວຕັ້ງໃຈຊິໄປຫຼິ້ນຜູ້ສາວວ່າຊັ້ນຊະ. ໄປຫາກ້ານຂຽດວ່າ. ໂດຍ. ບັດນີ້ລະເພິ່ນກ້ານມາກ່ອນແລ້ວຂຽດນະ. ໄປຮອດເພິ່ນແກງຂຽດ ເພິ່ນກິນເຂົ້າແລ້ວ ມາໆ ເພິ່ນກິນເຂົ້າ ກິນເຂົ້າຫຍັງ ອ້ອມຂຽດ ອ້ອມ ໃຜໄປກ້ານຄືໄວແທ້ ເພາະວ່າ ເລີຍບໍ່ໄດ້ໄປກ້ານຂຽດ ກໍເລີຍເອົາປືນກາດໄວ້ໃນຄອກງົວຕະລ່າງເຮືອນເພິ່ນ ກໍຂຶ້ນໄປລົມກັນກັບເມຍຊຸມື້ແຫຼະ. ຜູ້ເຖົ້າກໍຢູ່ຫັ້ນລະ ຜູ້ເຖົ້າວ່າ ເອີ ເອົາລົມເດີລູກເອີຍ ຫຼານເຂີຍເອີຍ. ຕາມສະບາຍເດີ ຜູ້ເຖົ້ານອນໂລດວ່າ. ເຮົາຊິນັ່ງລົມກັບຫຼານເຈົ້າ ກໍບໍ່ໄດ້ພໍມື້ພໍຍາມດອກ ກໍຢູ່ນຳກັນ. ແລ້ວວ່າເມືອແມ່ ເມືອໃສ ວ່າຂ້ອຍຊິນອນ ເອີ ນອນກໍນອນ ຂ້ອຍກໍນອນຄືກັນ. ເມືອນອນເປັນແຕ່ເຊົ້າ. ເຈົ້າມັກຂ້ອຍຢູ່ບໍ່? ບໍ່ມັກ. ສາມຄືນ ເຈົ້າມັກຂ້ອຍ ຂ້ອຍມັກເຈົ້າ ເອີ ຕ່າງຄົນຕ່າງຮັກ. ເຈົ້າ. ຕົກລົງປົງໃຈກັນແລ້ວຢູ່ນຳກັນ. ໂອ້ ບໍ່ໄດ້ວ່າໄປລົມມັນຂ້າມມື້ຂ້າມເດືອນເດ້. ມີກັບເມຍຜູ້ກ່ອນຄືກັນ. ທັງເມຍປັດຈຸບັນນີ້ລາວກໍເຄີຍມີຄອບຄົວມາກ່ອນບໍ່? ແມ່ນໆ. ເຄີຍມີຄອບຄົວມາກ່ອນ. ຊິເວົ້າງ່າຍໆ ຄືທາງອ້າຍນີ້ ເປັນພໍ່ໝ້າຍວ່າຊັ້ນຊະ. ແມ່ນໆ ເມຍຕາຍປະ. ແມ່ນ. ແຕ່ທາງລາວນີ້ກໍເປັນ ແມ່ຮ້າງ ແມ່ຮ້າງ. ແມ່ນລະ. ໂອ້ ກໍເລີຍມາພໍ້ກັນ. ແມ່ນ. ເລີຍເອົາກັນບາດນີ້. ເອົາກັນ. ໄດ້ລູກນຳກັນສອງຄົນ. ສາມຄົນ. ສາມ ເສຍຜູ້ໜຶ່ງ ເສຍຜູ້ໜຶ່ງ. ໂດຍ. ພີ່ນ້ອງເອີຍ ລູກກັບຜົວເກົ່າເພິ່ນກໍສີ່ຄົນ ລູກເພິ່ນ. ບໍ່? ແມ່ນ. ແຕ່ວ່າຢູ່ພຸ້ນເບິດບໍ່ ຫຼືວ່າແນວໃດ? ມັນ ເຂົາໄປຢູ່ນຳຜົວເຂົາແລ້ວ. ເອົາ ໃຫຍ່ເບິດລະລູກລາວກະ. ແມ່ນ ອັນນີ້ກໍແມ່ນເຮືອນ ອັນລູກສາວເພິ່ນ. ອໍ ລູກສາວກໍໄປຢູ່ນຳຜົວ. ຍ້ອນທຸກຍ້ອນແບບນີ້ແຫຼະ ຍ້ອນບໍ່ມີນີ້ເນາະ. ແມ່ນ ເຂົາກໍມາຈອບມາຄອຍເບິ່ງຢູ່ ເວລາເຂົາມີເຂົາກໍຍື່ນນະ. ໂດຍ. ມັນກໍບໍ່ຕິໃຜຕົວນີ້ວ່າ. ເວົ້ານຳມັນບໍ່ມີເນາະ. ແມ່ນ ເພິ່ນກໍຄອບຄົວເພິ່ນເນາະ. ແມ່ນ. ຊິວ່າແນວໃດ ຄອບຄົວແຫຼະ ເອີ ດີໃຈນຳເຂົາ ເຂົາມີຄອບຄົວເນາະ. ເອົາເນາະ ກະອັນນີ້ພີ່ນ້ອງເອີຍ ກໍບໍ່ຕູນຊິຖາມນີ້ ຄືຈັ່ງຊີ້ ຕາມທີ່ທັງເມຍລາວເວົ້ານັ້ນວ່າ ຜົວຂ້ອຍນັ້ນເປັນຄົນບ້ານຄົກປ່າຫວາຍ ລາວວ່າ. ແລ້ວບໍ່ຕູນກໍເລີຍຈະຖາມບາດນີ້ ແຕ່ວັນເກີດເມືອງນອນຢູ່ພຸ້ນນີ້ເນາະ. ແມ່ນ. ບ້ານ ເຈົ້າຮູ້ຈັກອັນນັ້ນບໍ່? ເຈົ້າຮູ້ຈັກພໍ່ເຖົ້າຂັນບໍ່? ເຖົ້າຂັນ. ແມ່ນ. ຮູ້ບໍ່? ພໍ່ເຖົ້າຂັນ. ແມ່ນ. ມີຂັນດຽວພີ່ເນາະ. ນ້ອງລາວພໍ່ເຖົ້າເຂັງນະ. ຂັນເຂັງເນາະ. ແມ່ນ. ຮູ້ບໍ່? ເອີ ກໍຮູ້ຢູ່ ກໍດາວໆແລ້ວ ກໍຍັງ ຕອນນັ້ນຍັງນ້ອຍ. ບ້ານຍັງນ້ອຍເດ້. ເຮືອນໃກ້ເຮືອນພໍ່ໝໍພອຍນະ. ແມ່ນລະ. ນັ້ນແຫຼະ ເຮົາກໍເອົາລູກສາວເພິ່ນນັ້ນແຫຼະ. ເອີ ລູກສາວພໍ່ເຖົ້າຂັນ. ເອີ. ເມຍເຮົາຊື່ລັດ ແມ່ນ ເມຍເຮົາຊື່ລັດສະໝີ. ແມ່ນລະ. ເຄີຍເຫັນເຂົາຢູ່ບໍ່? ບໍ່ເຄີຍເຫັນ ລຸ້ນເດັກນ້ອຍ ລຸ້ນຫຼັງນີ້. ລຸ້ນເມຍເຈົ້ານີ້ກໍບໍ່ເຫັນ. ໂດຍ. ເພິ່ນເຫັນກໍບໍ່ຈື່ ຄັນເຂົາເຫັນເຂົາກໍບໍ່ຈື່ຂ້ອຍດອກ. ເພາະວ່າຂ້ອຍກໍໜີແຕ່ບ້ານແຕ່ນ້ອຍໆ ແລ້ວເຂົາກໍຍັງບໍ່ທັນເກີດທັນນັ້ນອອກມາເດັກນ້ອຍ. ໂອ້ ຈັ່ງຊັ້ນແຫຼະຊັ້ນ. ແຕ່ເຈົ້າຂອງກັບນ້ອງເຈົ້າຂອງກໍຍັງຈື່ກັນບໍ່ໄດ້. ຊື່ນ້ອງຊາຍນັ້ນນະ. ແມ່ນ ນ້ອງຊາຍ. ຊື່ຈັ່ງໃດນ້ອງຊາຍເຈົ້າ? ຊື່ອັນນີ້ເດ້ ໜອງແຍງນີ້ນະ. ຊື່ບັກໜອງບັກແຍງ. ບັກຄົມ ບັກອັນນີ້ຫຼານ ບັກຄົມນີ້ຫຼານ. ບັກຍືງນີ້ກໍນ້ອງ. ແລະນ້ອງຈາກອັນຕົວແຫຼວເນາະ. ແຫຼວມາບວດຢູ່ສະຫວັນເດ້. ໂດຍ. ດວງຕາຍເສຍແລ້ວນະ. ອີກຜູ້ໜຶ່ງນີ້ບັກທອງຄຳ. ຊື່ທອງຄຳ. ແມ່ນ ຕ່ຳບໍ່ສູງກໍເວົ້າແຟນເຮງສ່ຳເຈົ້ານີ້ແຫຼະ. ຄົນຂຶ້ນຄົນນີ້ຄືກັນນະ. ໝໍນີ້ໝໍຕັບດຽວ ໝໍນີ້ນະ. ບໍ່. ໝໍນີ້ ຄັນວ່າໃຜເວົ້າບໍ່ຖືກຫູແດ່ ດ່າແຕ່ກູຜູ້ດຽວ ໄດ້ລວມທັງພໍ່ແຫຼະ. ບໍ່ເປັນຫຍັງ. ໝໍນີ້ນະ. ອັນນີ້ນ້ອງຊາຍຫຼ້າບໍ່? ບໍ່ ນ້ອງຊາຍຫຼ້າໝໍຫຍອງ. ໂອ້ ໝໍນີ້ມັນໃຈເດັດ ໝໍສ່ຳໃດສ່ຳນັ້ນ ຄັນວ່າພໍ່ມາລວມນຳແລ້ວບໍ່ໄດ້. ຕີໂລດ. ຮ້າຍ. ບໍ່ໄດ້ຮ້າຍ ຍ່າງໄປຕີໂລດເດ້ ບໍ່ຖາມອີກ. ຕີແລ້ວເມືອນອນໂລດ. ຄັກແນ່ດີຊະເນາະ. ບັດລູກຊາຍຂ້ອຍຕິດອັນດຽວກັນ. ລູກຊາຍຜູ້ຢູ່ບ້ານລຸງນ້ອຍ ຢູ່ພູກົກ. ນິໄສແບບດຽວກັນເລີຍບໍ່? ນິໄສອັນດຽວກັນກັບອາວເລີຍ. ໂອ້. ຜູ້ນີ້ກໍເອົາພໍ່ລວມກໍເຂົ້າລວມບໍ່ໄດ້ໝໍນີ້. ຖ້າບໍ່ເພິ່ນວ່າລຸ້ນປ້າເຮົານີ້ ເຈົ້າຊິປະຈັກຢູ່ ປະຈັກຊື່ຂຽນ ຂຽນປ້າຂຽນ ຮູ້ບໍ່? ຮູ້. ນັ້ນແຫຼະ ເຮົາເອົານ້ອງສາວເພິ່ນ. ແມ່ນ. ຂຽນປ້າຂຽນເນາະ. ແມ່ນ. ຮຽນລຸ້ນດຽວກັນລະ. ແມ່ນບໍ່? ແມ່ນແລ້ວ. ນັ້ນແຫຼະ ນັ້ນແຫຼະເນາະ. ໂອ້ຍ ບໍ່ໄດ້ຄິດເດ້ພີ່ນ້ອງເອີຍ ກໍຊິໄດ້ມາພໍ້ຄົນບ້ານດຽວກັນ. ແມ່ນ ກໍຈັ່ງວ່າເຫັນທາງ ດີໃຈນະ ບ່າວດີ ບ່າວຕຽງໄດ້ເຂົ້າມາເນາະ. ເຫັນພໍ່ທັງລູກສາວລາວນີ້ແຫຼະ ໄປອັນນັ້ນ ໄປຂຸດກອຍຊັ້ນບໍ່? ໄປຂາຍກອຍ ໄປຫາກອຍ ຂຸດກອຍມາຂາຍບໍ່? ແມ່ນໆ. ໂອ້. ຂາຍກອຍຊື້ເຂົ້າຊື້ນ້ຳກິນແລ້ວ. ມັນບໍ່ມີເຂົ້າມີນ້ຳກິນ. ແມ່ນ. ແລ້ວບໍ່ໄດ້ຂາຍຊ້ຳ. ພໍ້ທັງບ່າວດີມື້ນັ້ນ ບ່າວດີ ແລ້ວກະມາເຮືອນເລີຍມື້ນີ້. ມາເບິ່ງນີ້. ໂດຍ ມາເບິ່ງນີ້ ນັ້ນເລີຍ. ພີ່ນ້ອງເອີຍ ບັງເອີນນີ້ດີເດ້ເນາະ. ໂດຍ. ກະນີ້ແຫຼະ ລົບພົບພໍ້ ບຸນຄ້ຳນຳຊູ. ໂດຍ. ບຸນຄ້ຳນຳຊູແລ້ວ ບຸນຊ່ອຍເຫຼືອ. ກໍສາທຸແຫຼະເນາະ ກໍຈັ່ງວ່ານະ. ບຸນຄ້ຳນຳຊູນີ້ວ່າ ໃຫ້ເພິ່ນຮັ່ງເພິ່ນມີ ເພິ່ນລ່ຳເພິ່ນລວຍກວ່ານີ້. ໂດຍ. ກວ່າເກົ່າ. ກໍນີ້ແຫຼະ ກໍເຮົາກໍ ໂດຍ. ມາເປັນກະບອກສຽງອີກກະບອກສຽງໜຶ່ງວ່າຊັ້ນສາເນາະ. ໂດຍ. ກໍນີ້ແຫຼະ ກໍເຜີຍແຜ່ພາບລົງໄປເພື່ອຜູ້ຫຼັກຜູ້ໃຫຍ່ເພິ່ນເຫັນຫັ້ນນະ. ແມ່ນ. ເພື່ອໄດ້ຮັບການຊ່ວຍເຫຼືອບໍ່ໜ້ອຍກໍຫຼາຍ. ໂດຍ. ເປັນເຂົ້າເປັນນ້ຳບໍ່ ນູ່ນນີ້ນັ້ນ. ໂດຍ. ຈັ່ງຊີ້ນະ. ກະພາວະນາແຫຼະ ເຮົາກໍໄດ້ເນາະ. ໂດຍ. ກໍໄດ້ຫຼາຍເຂດ ໄດ້ຫຼາຍບ້ານ ໄດ້ຫຼາຍເມືອງ ທີ່ທັງບ່າວທູນ ແລະ ທີມງານໄປ ແລ້ວກະຖ່າຍທຳລົງໄປຊີ້ແຫຼະ. ແມ່ນ. ເພື່ອຜູ້ໃຫຍ່ເພິ່ນເຫັນແລ້ວເພິ່ນຊົດຊ່ອຍຊັ້ນນະ. ແມ່ນ ເພິ່ນຊ່ອຍເນາະ. ແມ່ນ ເພື່ອເພິ່ນຢູ່ ແມ່ນ ຕ່າງບ້ານຕ່າງເມືອງ ຫຼືວ່າ ໂດຍ ຜູ້ເພິ່ນມີເງິນລົ້ນກະເປົາວ່າຊັ້ນສາ. ແມ່ນໆໆ. ເຫັນແລ້ວເພິ່ນດູໂຕນຫັ້ນນະ. ແມ່ນ. ອັນນີ້ກະ ດວງໃຜດວງມັນ ຄືເວົ້າ. ແມ່ນ. ກະຖ້າ ວາສະໜາໃຜມັນ. ແມ່ນໆ ນັ້ນແຫຼະ ກໍຈັ່ງວ່າເບິ່ງນີ້ແຫຼະ. ໂດຍ. ຄຳວ່າໄດ້ ຖ້າຫາກວ່າມີບຸນຮອດຈອດເຖິງກັບຜູ້ໃຫຍ່ເພິ່ນ ກໍແມ່ນໄດ້ຮັບການຊ່ວຍເຫຼືອໄດ້ເດີ. ກະນີ້ແຫຼະພີ່ນ້ອງເອີຍ. ຂອບຄຸນ ຂອບຄຸນເພິ່ນແລ້ວ. ໂດຍ ກະຄືເຫັນນີ້ແຫຼະພີ່ນ້ອງເອີຍ. ຕໍ່ໄປໄປມາສະດວກສະບາຍ ບໍ່ໃຫ້ຂັດ ບໍ່ໃຫ້ຂ້ອງ ບໍ່ໃຫ້ຄາ. ໂດຍ ເນາະ ກະ ຢູ່ດີມີແຮງ. ທາງບ່າວຕູນກະ ນີ້ແຫຼະ ໄດ້ຖາມທາງລູກສາວແລ້ວລະ ພີ່ນ້ອງເອີຍ ຫວ່າງໜຶ່ງນີ້ເນາະ. ໂດຍ. ແລ້ວກະຖາມໃນການຮ່ຳການຮຽນ. ໂດຍ. ວ່າຊັ້ນສາ ຖາມໃນການຮ່ຳການຮຽນແລ້ວ ທາງລູກສາວວ່າຢາກຮຽນຢູ່ວ່າຊັ້ນ ແຕ່ວ່າຕິດ ຢາກຮຽນ ເພິ່ນຢາກຮຽນ ຕິດຕົງທີ່ວ່າບໍ່ມີເງິນຊື້ເສື້ອຜ້າໜ້າແພ. ແລ້ວກໍ ບໍ່ມີເງິນເດີນທາງ ຄືເວົ້າເດີນທາງນັ້ນ ຍື່ນຄ່າເທີມຄ່າຫຍັງເຂົາເດ້ເນາະ. ເປີດໃໝ່. ແມ່ນ. ຄ່າຊຸດຄ່າຫຍັງ ໂອ້ ຫຼາຍ. ແມ່ນ ນັ້ນແຫຼະ ກໍຈັ່ງວ່ານະ ເປັນຕາຊິໄດ້ເຂົ້າຢູ່ບໍ່ ລູກສາວສອງຄົນປີນີ້? ແຕ່ວ່າຄັນຖືວ່າພໍ່ໃຫຍ່ໃຈດີເພິ່ນນັ້ນກໍໄດ້ເຂົ້ານະ. ເພາະວ່າລູກກໍຢາກຮຽນຕໍ່ຢູ່ແລ້ວ. ເຂົາຢາກເປັນຄູເປັນຄັນບໍ່ໄດ້. ຄວາມຝັນ ຄວາມຝັນແມ່ນບໍ່? ແມ່ນ. ເປັນຄູເປັນອາຈານສອນເພິ່ນວ່າ. ເອົາ ເຮົາຖາມຍ້ອນໜ້ອຍໜຶ່ງ ຖ້າສົມມຸດວ່າທາງທີມງານເຮົາຍັງບໍ່ທັນເຂົ້າມາ ຫຼືວ່າຍັງບໍ່ທັນພົບແຕ່ພໍ່ແຕ່ເຮົານີ້ ຜູ້ເປັນພໍ່ຄືທາງເຈົ້ານີ້ ຊິເປີດເທີມລູກຊິຮຽນອັນນີ້ ຊິເຮັດໄດ້ໃດ? ຈັ່ງວ່ານີ້ມັນບໍ່ມີເງິນກໍຄືວ່າມັນກໍບໍ່ໄດ້ເຂົ້າ ຄືເວົ້ານັ້ນແຫຼະ ເຮົາສົ່ງນັ້ນສົ່ງນີ້ ມັນຈັກຊິເອົາເງິນມາໃສນະ. ຫາເງິນໄດ້ມື້ 40-50 ຊື້ເຂົ້າມາກິນຊະ ວິດທາງໜຶ່ງຊະບັດນີ້ ຊັກໜ້າວິດຫຼັງ ແມ່ນ ຊັກຫຼັງວິດໜ້າ. ແມ່ນ. ໂອ້ຍ ພໍ່ກໍຄຶດອຸກໃຈ ມື້ຄືນນອນບໍ່ຫຼັບ ນ້ຳຕາໄຫຼ ຄຶດນຳລູກ ຄຶດນຳລູກໄດ້ດັບໄດ້ດີນະ. ຢາກໃຫ້ລູກຮ່ຳລູກຮຽນ ຄຶດນຳລູກສາວ. ໂດຍ. ເຮັດໄດ້ໃດເດ້ວ່າຕິ ມັນຈະທີ່ເປັນຊ່າງເປັນນັ້ນຄືເຂົາຍັງວ່າ ເຮົາມີເງິນມີທອງສູ້ຕໍ່ເນາະ. ມັນບໍ່ມີຫຍັງ ຄ້າກຳປັ້ນແບບນີ້. ເປັນກຳມະກອນເປັນນັ້ນເຂົາ ຢູ່ໃສໄດ້ ຊິວ່າແນວໃດເນາະ ຊື້ທາງໜຶ່ງວິດທາງໜຶ່ງນະ. ໂອ້ຍ ພີ່ນ້ອງ ຊິສົ່ງລູກຮຽນ ບັດທາງທ້ອງກໍຊິພໍໄດ້ກິນເຂົ້າ. ເພິ່ນວ່າເຂົ້ານ້ຳມັນກໍບໍ່ພຽງພໍ ມີໜ້ອຍກໍໃຫ້ລູກກິນຊະ ພໍ່ແມ່ກໍອົດນີ້ນະ ແຕ່ລະມື້ຫັ້ນໃດ. ແມ່ນ. ໃຫ້ມັນລູກໄດ້ກິນນະ. ລູກໄດ້ກິນເຂົາກໍດີໃຈແລ້ວ. ອົດເອົາ ອົດເອົາ ພໍ່ກັບແມ່ ບໍ່ໄດ້ ໃຫ້ລູກໄດ້ກິນອີ່ມ ຂໍໃຫ້ລູກໄດ້ກິນອີ່ມນອນຫຼັບ. ແມ່ນ. ຕາຍ ພີ່ນ້ອງເນາະ ນອນໄປບໍ່ຮູ້ນຳ ກໍຄືວ່າເນາະ. ໂດຍ ບໍ່ຈັກ ໃຜບໍ່ຈັກໃຜທົ່ວ. ດິນລອນຕອນຫຍ້ານີ້ກະ ອັນນີ້ອາໄສດິນເຂົາຢູ່ຊັ້ນບໍ່? ແມ່ນໆໆ ອາໄສດິນເພິ່ນຢູ່. ແຕ່ກ່ອນກໍຢູ່ພຸ້ນ ທາງເຂົ້າວັດ ໝ່ອງພູບົກໃຫຍ່ເດ້. ໝ່ອງພູຄໍ້ນັ້ນ. ໂດຍ. ແລ້ວເພິ່ນໃຫ້ຍ້າຍ ກໍຈຳເປັນຈະຍ້າຍມາ. ເປັນຫຍັງເພິ່ນ ເປັນຫຍັງເພິ່ນຈັ່ງໃຫ້ຍ້າຍ? ຈັ່ງວ່າກໍບໍ່ຮູ້ ບໍ່ເຂົ້າໃຈຄືກັນ ກໍບໍ່ໄດ້ເຄີຍວ່າຜິດບ້ານຜ່ານເມືອງ ບໍ່ໄດ້ເຄີຍວ່າ ໂອ້ ອ້າວ ຖືກເພື່ອນຜູ້ນີ້ ບໍ່ຕ້ອງ ບໍ່ດີ ບໍ່ດັບ ບໍ່ດີ ບໍ່ເຄີຍຈັກເທື່ອ ຢູ່ 30 ກວ່າປີ. ໂດຍ. ບໍ່ເຄີຍວ່າຊິໄປຫາລັກບ້ານຜ່ານເມືອງມາກິນ. ຂໍກໍເພິ່ນໃຫ້ເອົາ ບໍ່ໃຫ້ກໍຢ່າເພິ່ນ. ແຕ່ວ່າເພິ່ນນະໃຫ້ອອກ ໃຫ້ອອກ ແຕ່ດິນເພິ່ນນັ້ນນະ. ກໍເລີຍມາຢູ່ນີ້. ແມ່ນ ກັບສະຫຼຸບພວກພໍ່ກັບລູກກັບຫຼານນັ້ນ ເຈົ້າຂອງດິນກໍຂໍຢູ່. ເພິ່ນວ່າຢູ່ຫັ້ນແລ້ວ ເພິ່ນກໍຢູ່ນຳເພິ່ນ. ເພິ່ນກໍຊ່ອຍໄປແບບນີ້ແລ້ວ ສັງກະສີກໍເພິ່ນເອົາໃຫ້. ອັນນີ້ນີ້ຕິ. ແມ່ນ. ພໍໄດ້ມຸງໄດ້ຫຍັງເນາະ. ລູກເຂົາ ເວົ້າງ່າຍໆ ລູກເນາະ ເພິ່ນວ່າຄົນມີເງິນ. ໂດຍ. ດຽວໄຟໄໝ້ ສຽງໄໝ້ຕູບເພິ່ນ ສັງກະສີນີ້ ຂໍນຳເພິ່ນ. ເພິ່ນເອົາມາໃຫ້ ເພິ່ນຂໍກໍແມ່ນ ບໍ່ຂໍກໍແມ່ນເນາະ. ໂດຍ. ໂຈນເຮົາບໍ່ມີຊັ້ນລະວ່າ. ບອກໄປເອົາແມ່ ສັງກະສີມາມຸງ. ໂດຍ. ກໍເລີຍໄປເອົານະ. ແລ້ວກໍມຸງຫຍ້າແລ້ວ ໄປຫາກ່ຽວຫຍ້າແຖວທົ່ງໄຮ່ທົ່ງນາ ກໍແບກມາ. ອັນນີ້ເພິ່ນເຫັນນັ້ນແຫຼະ ເພິ່ນມີສັງກະສີ ໄຟໄໝ້ຕູບເພິ່ນ ເພິ່ນເອົາບໍ່ໄດ້ແລ້ວ ພວກໄມ້ພວກຫຍັງ ໄດ້ສັງກະສີມາ ເພິ່ນເອົາໃຫ້. ໂດຍ. ໝ່ອງຫົວ ໝ່ອງຫົວແບບນີ້. ຄືເຫັນນີ້ແຫຼະເນາະ. ຄືເຫັນນີ້ແຫຼະ. ໂອ້ ສະພາບໃນການເປັນຢູ່ພີ່ນ້ອງເອີຍ ມື້ນີ້ກໍແມ່ນໝ່ອງ ຂອງຈິງ ເລື່ອງຈິງ ບໍ່ໄດ້ວ່າຊິຕົວະແນວນັ້ນແນວນີ້ນະ. ຕົວະໄປມັນຊິມີຫຍັງ ຄັກແນ່ ຄວາມຈິງໂລດໄດ໋ນີ້. ເພາະວ່າໃນການເປັນຢູ່ນີ້ກໍຄືຮູ້ນະພີ່ນ້ອງ ຄືຊິໄດ້ເບິ່ງແດ່ ຢູ່ປ່າຢູ່ດອນ ຖືວ່າ ໂອ້ ຢູ່ດົງ ເນາະ ຢູ່ດົງວ່າຊັ້ນຊະເນາະ. ດົງ. ເພາະວ່າມັນມີແຕ່ປ່າເບິດນະ ກໍຊິວ່ານີ້ນະ ລົດ ໂອ້ ບໍ່ໄດ້ຢ້ານຫຍັງບໍ່ຕູນນະ ຢ້ານງູ ພວກງູພວກອັນຫຍັງນີ້ ຍຸງນີ້ບໍ່ຕ້ອງເວົ້າເຖິງແລ້ວ ຍຸງນີ້ເນາະ. ນ້ອຍໆ ຍຸງ ໂອ້ຍ ຄືແມງເມົານີ້. ອໍ ປຶກໆ ຢູ່. ໂອ້ ມີໂຕໃຫຍ່ດຳໆ. ຄົບ ມັນບໍ່ແມ່ນວ່າຄັນ ມັນເລີຍເຈັບນະ. ຍຸງກັດເລີຍ ເນາະ ໂພດໂພດອກ ຫຼາຍອີ່ຫຼີຍຸງນີ້. າຖືກ ມາຊ່ວງໜຶ່ງເຫັດປວກອອກຄະດີ ຊ່ວງ ມັນອອກຫຼາຍບໍ່? ຊ່ວງໜຶ່ງ ຊ່ວງນອກກ່ອນໆ ຫຼາຍເດ້. ແລ້ວນີ້ມັນອອກເລີຍດຽວນີ້ ມັນຢູ່ໃນປ່າ ຢູ່ໃນປ່າເພິ່ນເນາະ ດົງເຫັດປວກເລີຍນີ້. ເອີ ຍາມມັນເຫັດອອກ ມັນກໍຫາກິນງ່າຍເທົ່ານັ້ນແຫຼະ ສານີ້. ກໍເຫັດລະໂງກນັ້ນບໍ່ມີ ມັນບໍ່ແມ່ນໂຄກບ້ານເຮົາເນາະ. ແມ່ນ ແຕ່ວ່າເຫັດປວກເຫັດຫຍັງນີ້ຫຼາຍເນາະ. ແມ່ນ. ໂອ້ ແມ່ນໝົດ ດົງເຫັດປວກອັນນີ້. ຄັກອີ່ຫຼີພີ່ນ້ອງເອີຍ ແຕ່ລະເຊົ້າແຕ່ລະມື້ ໂອ້ຍ ນອນຕື່ນສາຍນະ ບໍ່ທັນເຂົາດອກ ເຂົາມາຫາເນາະ. ແມ່ນ ກາງເວັນກາງຄືນກໍໄປຫາເຍືອງເອົາ ໄປກ້ານ. ແມ່ນ ກ້ານໜຶ່ງ ເຂົາເຫັນງ່າຍກວ່າກາງເວັນອີກເຂົາວ່າ. ແມ່ນໆ ອັນນີ້ເຊື່ອຢູ່ ເພາະວ່າເຄີຍຫາຄືກັນເຮົາກໍໄດ້. ນີ້ແຄມຮົ້ວນີ້ແມ່ນເບິດ ເອີ ເຫັດປວກອອກເບິດທີ່ນີ້. ພາກທາງນັ້ນເປັນໄຮ່ນາບໍ່? ມັນບໍ່ ອັນນີ້ນະ ມັນເປັນອັນສວນມັນເຂົາ ສວນມັນ. ແມ່ນ. ປ່ານີ້ຈະເລາະແຕ່ນີ້ລົງໄປພຸ້ນນີ້ເນາະ. ແມ່ນ. ແມ່ນບໍ່? ໄປພຸ້ນກໍມີເຮືອນຄົນ ແມ່ນ ມີແຕ່ຊ່ວງນີ້ແຫຼະ ໝ່ອງປ່າຮົກນີ້ເດ້. ແມ່ນ. ໂອ້ ແມ່ນ ເຮືອນຄົນ. ລົງພຸ້ນກໍທົ່ງໄຮ່ທົ່ງນາແລ້ວບັດນີ້. ເອີ ຂຶ້ນພຸ້ນກໍບ້ານດົງເດີນນີ້ ທົ່ງນາບ້ານດົງເດີນ. ໂດຍ ເມືອງກາສິໂນພຸ້ນລະ. ແຕ່ກີ້ແຕ່ກ່ອນມັນຮົກ ບໍ່ມີໃຜໄດ້ຍ່າງດອກແຖວທາງເຂົ້າວັດ. ມັນມີວັດບໍ່ຢູ່ໃນນະ? ມີວັດ ອັນນີ້ເຂົາເອີ້ນ ເພິ່ນເອີ້ນວັດປ່າຈະເລີນສຸກນັ້ນ. ໂອ້ ນີ້ແຫຼະ ເຂົ້າໄປໃນນີ້ເນາະ. ແມ່ນ ເຂົ້າໄປບໍ່ໄກກໍພາກັນເຮືອນສອງສາມຫຼັງກັນ ພາກນອນກໍແມ່ນລະ. ໂດຍ. ຄັນລົງເສັ້ນນັ້ນກໍນຳສາຍໄຟລົງໄປສຸດເສັ້ນໄຟກໍແມ່ນວັດໂລດ. ເຂົ້າໄດ້ສອງທາງບໍ່? ແມ່ນ ແຕ່ທາງນີ້ມັນບໍ່ນັ້ນ ມັນເປັນກຸ່ມທາງທຳມະຊາດ. ມັນໂລ່ງມັນຫຍັງເດ້ ນ້ຳຄຳມັນບວມມັນຫຍັງ. ເອີ ໂອ້ ລົດໃຫຍ່ໄປບໍ່ໄດ້. ແມ່ນໆໆ ຄັນຊິເຂົ້າໄດ້ແມ່ນທາງນີ້. ແມ່ນໆ ເຂົ້າໄດ້ທາງນີ້. ເອີ ເລາະລົງໄປນີ້ພີ່ນ້ອງ. ເຮົາມີເວລາດຽວຊິລົງໄປເບິ່ງພີ່ນ້ອງເອີຍເນາະ. ອັນນີ້ນີ້ເປັນອັນກະຕູບໝ່ອງຢູ່ນອນຕ່າງຫາກບໍ່? ໂດຍ ແບບວ່າທາງເທິງມັນປຽກມັນຫຍັງແຫຼະ ມັນບໍ່ພໍ ມັນບໍ່ມີໝ່ອງນອນແຫຼະ ກໍເລີຍມາປຸກຕູບນອນຜູ້ດຽວ. ຢູ່ເທິງນະມັນຮົ່ວ ນອນຮົ່ວ ແລ້ວບັດນີ້ພື້ນທີ່ມັນບໍ່ພຽງພໍຊິບໍ່? ແມ່ນ ກໍເລີຍໃຫ້ລູກກັບເມຍນອນ ໃຫ້ລູກກັບເມຍນອນເທິງ ທາງເຈົ້ານະລົງມານອນຢູ່ກະຕູບໂຕນີ້ ກະຕູບໂຕນີ້ນະ. ໂອ້ ເສຍສະຫຼະວ່າຊັ້ນຊະ. ແມ່ນໆ. ໂອ້ຍເນາະ ພີ່ນ້ອງເອີຍ ແມ່ນວ່າຜິດຕ້ອງຖ່ວງຖຽງກັນດອກ. ເອີໆ ມັນເຂົ້າໃຈຢູ່ ເນື້ອທີ່ມັນບໍ່ພໍນີ້ລະ. ແມ່ນໆ ເອົາ ຈັ່ງໃດກໍຟັງເບິ່ງເດີ ໂດຍ ອ້າຍເດີ ໂດຍ ກໍສົມມຸດວ່າຜູ້ໃຫຍ່ເພິ່ນແນມເຫັນເມດຕາເພິ່ນ ໂດຍ ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນ ມີຂ່າວດີຈັ່ງໃດ ດຽວເຮົາຊິມາແຈ້ງເດີ. ສາທຸ. ໂອເຄ ໄປ ມີແຕ່ວ່າເຮົາກັບກ່ອນບັດນີ້ ຄ່ຳແລ້ວເດີ. ຢູ່ດີມີແຮງຄືກັນ ສະບາຍດີເດີ. ສະບາຍດີ. ໂດຍໆ ລາວກໍຕຽມມານີ້ພີ່ນ້ອງເອີຍ ຕະຫຼອດປອດໄພ. ໂດຍ ຊິເຮັດຫຍັງເກາະເຈົ້າວ່ານະ? ຂົ້ວໝູເນາະ. ໂດຍໆ. ເອີ ໂອເຄ ໂອເຄ ຂັບມາປັນຍຸງແຮງຫຼາຍບາດນີ້ພີ່ນ້ອງເອີຍ. ປາດໂທ້ ໂພດໂພພີ່ນ້ອງເອີຍ. ອັນນີ້ ໂດຍ ອັນນີ້ແມ່ນບ່ອນນອນລາວນີ້ພີ່ນ້ອງເອີຍ. ຢູ່ເຮືອນຫຼັງນັ້ນນະ ແມ່ນໃຫ້ລູກກັບເມຍວ່າຊັ້ນ ນອນນັ້ນນະ. ພໍໄດ້ຫຼັບໄດ້ນອນຢູ່ຕູບໂຕນີ້ຖ້າວ່າຊັ້ນຊະເນາະ. ເບິ່ງ ອັນນີ້ກໍເບິ່ງແນ່ນ້ຳນະເນາະ. ອໍ ຄືບໍ່ຊູອອກແນ່ນີ້ນະ ປະໂຊດຢູ່. ຫົວ ມັນຫົວປອມແລ້ວນີ້. ໂດຍ. ຜານີ້ກໍໄປເກັບຂອງເຂົາມາເຂົາຖິ້ມ. ເອີ ແຄມຂອງ ອັນນີ້ໄດ໋. ແມ່ນ ຜ້າເຕັ້ນຜ້າ ຜ້າເຕັ້ນມັນບໍ່ມີ ພໍໄດ້ໃຊ້ເນາະ. ພໍເກັບ ເອີໆ ໂອ້ຍ ຄັກແນ່ເດ້ພີ່ນ້ອງເອີຍ ຄືກັນ ຄືກັນເນາະ. ອ່ະ ພີ່ນ້ອງເອີຍ ບ່າວຕູນຂໍຕົວຈົບຄລິບກ່ອນເດີຊັ້ນເດີເນາະ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ ຊ່ອຍພິຈາລະນາ ຝາກຜູ້ໃຫຍ່ໃຈບຸນໃຈກຸສົນເພິ່ນທັງຫຼາຍເນາະ. ສຳລັບເຄສຂອງນ້ອງເພິ່ນນີ້ເນາະ ກໍນີ້ແຫຼະ ໃນການເປັນຢູ່ ສະພາບສິ່ງແວດລ້ອມເນາະ ກໍຖືວ່າສຸດເລີຍແຫຼະພີ່ນ້ອງເອີຍ ມີແຕ່ປ່າແຕ່ລອນເນາະ. ເອົາ ຈັ່ງໃດກໍຝາກແດ່ເດີພີ່ນ້ອງເດີ ບ່າວຕູນຂໍຕົວຈົບຄລິບກ່ອນເນາະ. ຂອບຄຸນ ຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ກົດໄລກົດແຊເນາະ ເພື່ອເປັນກຳລັງແຮງໃຈກັບບ່າວຕູນໂດຍຕະຫຼອດມາ. ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີເດີພີ່ນ້ອງເດີ ພ້ອມກັບຝົນຟ້າອາກາດເນາະ ນຳລົງມາບໍ່ຢຸດບໍ່ຢ່ອນພີ່ນ້ອງເອີຍ.